ຈັບຕົວໄວລຸ້ນຄ້າຂາຍຢາສູບໄຟຟ້າໄດ້ສີ່ຄົນ ພ້ອມຂອງຢາສູບໄຟຟ້າ 4,600 ອັນ. ຂ່າວກອງບັນຊາການແຂວງສະຫວັນນະເຂດລາຍງານວ່າ ວັນທີ 18 ມິຖຸນາ 2025 ທາງເຈົ້າໜ້າທີ່ວິຊາສະເພາະ ໄດ້ກັກລົດຈັກໄວລຸ້ນສອງຄົນຢູ່ເສັ້ນທາງບ້ານທ່າແຮ່ ນະຄອນໄກສອນ ຄື ທ້າວ ຢັນ ຫຼື ຈັນ ອາຍຸ 20 ປີ ພ້ອມເຄື່ອງຕິດຕົວໂທລະສັບໜຶ່ງໜ່ວຍ ແລະ ທ້າວ ໂດ ອາຍຸ 21 ປີ ພ້ອມເຄື່ອງຕິດຕົວໂທລະສັບໜຶ່ງໜ່ວຍ. ບ້ານເກີດຂອງທັງສອງຄົນຢູ່ແຂວງອຸດົມໄຊ ໄດ້ມາພັກເຊົາຢູ່ບ້ານໂນນສະຫວາດ ນະຄອນໄກສອນ ພົມວິຫານ ແຂວງສະຫວັນນະເຂດ. ຜ່ານການກວດຄົ້ນລົດຄັນຈັກດັ່ງກ່າວ ພົບເຫັນຢາສູບຟ້າໜຶ່ງກັບ ມີຈຳນວນ 10 ອັນຢູ່ກ້ອງເບາະລົດ. ຜ່ານການສອບສວນເບື້ອງຕົ້ນ ທັງສອງຮັບສາລະພາບວ່າ ຢາສູບຈຳນວນດັ່ງກ່າວເປັນຂອງນາງ ເອມມີ ອາຍຸ 28 ປີ ບໍ່ຮູ້ບ້ານຢູ່ ບອກໃຫ້ພວກຕົນນຳໄປສົ່ງລູກຄ້າ, ສ່ວນພວກກ່ຽວແມ່ນເປັນພຽງຜູ້ຮັບສົ່ງ ໄດ້ຮັບເງິນເດືອນຈາກເອມມີຄົນລະ 3,500,000 ກີບຕໍ່ເດືອນ. ໜຸ່ມລາວຖືກຈັບຢູ່ປະເທດໄທ ພ້ອມຂອງກາງຢາບ້າເກືອບ 6 ລ້ານເມັດ. ຂ່າວອອນລາຍໜອງຄາຍລາຍງານວ່າ ວັນທີ 12 ມິຖຸນາ 2025 ຜ່ານມານີ້, ເຈົ້າໜ້າທີ່ຕຳຫຼວດໄທໄດ້ຈັບກຸມຕົວຊາຍໜຸ່ມລາວອາຍຸ 25 ປີ ຮັບຈ້າງຂົນຢາບ້າ 5,480,000 ເມັດ ພ້ອມລົດກະບະໜຶ່ງຄັນ ທີ່ຂົນຢາບ້າມາຈາກອຳເພີປາກຊົມ ຈັງຫວັດເລີຍ ແລ້ວສົ່ງໄປຕຳບົນບ້ານມ່ວງ ອຳເພີສັງຄົມ ຈັງຫວັດໜອງຄາຍ. ຜ່ານການສອບສວນ, ຜູ້ກ່ຽວຮັບສາລະພາບວ່າ ຕົນເອງມາຮັບຈ້າງເຮັດວຽກກຣີດຢາງຢູ່ຕຳບົນນາງິ້ວ ອຳເພີສັງຄົມ ແລະ ໄດ້ຕິດຕໍ່ຈາກໝູ່ຄົນລາວທີ່ຢູ່ຝັ່ງລາວໃຫ້ມາຂັບລົດຂົນເຄື່ອງ, ແຕ່ບໍ່ໄດ້ບອກວ່າຂົນເຄື່ອງຫຍັງ ແລະ ຍັງບໍ່ໄດ້ຕົກລົງຄ່າຈ້າງ. ໃນຕອນຂອງວັນທີ 11 ມິຖຸນາ ໄດ້ມີຄົນໄທມາຮັບຕົນທີ່ສວນຢາງ ແລະ ໄດ້ເດີນທາງມາຖ້າຢູ່ອຳເພີປາກຊົມ. ຈາກນັ້ນຕອນເດິກໄດ້ພາຕົນຂັບລົດໄປຈອດຖ້າຢູ່ປ່າກ້ວຍແຄມຂອງຕຳບົນຫາດຄຳພີ ອຳເພີປາກຊົມ ຈັງຫວັດໜອງຄາຍ ແລ້ວມີຄົນມາຂັບຕໍ່ອີກບາດໜຶ່ງ ໂດຍຄົນທີ່ຕິດຕໍ່ຈະຖ້າຢູ່ຣີສອດແຫ່ງໜຶ່ງໃນຕຳບົນບ້ານມ່ວງ ອຳເພີສັງຄົມ, ແຕ່ບໍ່ໄດ້ບອກວ່າຣີສອດໃດ. ເມື່ອຕົນຂັບມາເຫັນດ່ານກວດດ້ວຍຄວາມຕົກໃຈ ຈຶ່ງຂັບລົດໜີ ແລະ ລົດເສຍຫຼັກລົງຂ້າງທາງກ່ອນຖືກຈັບກຸມ. ເບື້ອງຕົ້ນເຈົ້າໜ້າທີ່ຈະນຳຂອງກາງຢາບ້າພ້ອມນຳຕົວຜູ້ກະທຳຜິດດຳເນີນກົດໝາຍຕາມຂັ້ນຕອນ.